ກັບທິດທາງໃນຕໍ່ໜ້າ. ປີ 2025 ເປັນປີສຸດທ້າຍໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9. ໃນໄລຍະ 6 ເດືອນທ້າຍປີ, ລັດຖະບານຈະເພີ່ມທະວີຄວາມພະຍາຍາມ, ຍົກສູງຄວາມຮັບຜິດຊອບ, ຈັດຕັ້ງປະຕິບັດເກົ້າວຽກຈຸດສຸມ ຕາມມະຕິກອງປະຊຸມສູນກາງຄົບຄະນະຄັ້ງທີ 9 ຄັ້ງທີ 10 ເນາະ ສະໄໝທີ 11, ບັນດາມະຕິຂອງສະພາແຫ່ງຊາດ, ບັນດາວຽກຈຸດສຸມຂອງສອງວາລະແຫ່ງຊາດ ແລະ ວຽກຈຸດສຸມໃນການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ຊຶ່ງດ້ານເສດຖະກິດເນາະ ຈະສຸມໃສ່ບັນດາໜ້າວຽກຈຳນວນໜຶ່ງດັ່ງນີ້. ໜຶ່ງ ແມ່ນສືບຕໍ່ສຸມໃສ່ແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ສອງ ແມ່ນສືບຕໍ່ຍູ້ແຮງເສດຖະກິດເນາະ ໃຫ້ຂະຫຍາຍຕົວຕາມທີ່ສະພາ ໂດຍສຸມໃສ່ບາງ ການສືບຕໍ່ພັດທະນາ ແລະ ຮັບປະກັນຄວາມໝັ້ນຄົງດ້ານພະລັງງານ, ຊຸກຍູ້ສົ່ງເສີມການສ້າງ ແລະ ອຸດສາຫະກຳປຸງແຕ່ງເຂົ້າສູ່ລວງເລິກ ເຊັ່ນ ການຜະລິດຝຸ່ນ, ປຸຍຊີວະພາບ, ອາຫານສັດ, ວັດສະດຸກໍ່ສ້າງ, ເຄື່ອງອຸປະໂພກບໍລິໂພກ, ສຸມໃສ່ປັບປຸງການບໍລິການຂົນສົ່ງໃຫ້ມີຄວາມສະດວກວ່ອງໄວ ເພື່ອສົ່ງເສີມການລົງທຶນ, ການຄ້າ, ການທ່ອງທ່ຽວ. ສາມ ຮັກສາສະຖຽນລະພາບທາງດ້ານເງິນຕາ ດ້ວຍການດຳເນີນນະໂຍບາຍອັດຕາ ນະໂຍບາຍເງິນຕາຢ່າງຮັດກຸມ ແລະ ອັດຕາແລກປ່ຽນຢ່າງມີປະສິດທິພາບ. ສີ່ ແມ່ນສຸມໃສ່ການຂຸດຄົ້ນແຫຼ່ງລາຍຮັບງົບປະມານໃຫ້ໄດ້ຕາມແຜນ ແລະ ລື່ນແຜນ ໃຫ້ເປັນປີທີ 5 ຕິດຕໍ່ກັນ ແລະ ສູ້ຊົນເປັນປີທຳອິດໃນການປະຕິບັດລາຍຮັບເກີນດຸນເນາະ ຕາມຄາດໝາຍ ສອຈ ວາງອອກ ໂດຍສຸມໃສ່ທຸກກຳລັງແຮງເຂົ້າໃນການເກັບລາຍຮັບ. ອັນທີຫ້າ ແມ່ນສືບຕໍ່ເລັ່ງທວງການປະຕິບັດພັນທະໜີ້ສິນຈາກພາກສ່ວນຕ່າງໆ ທີ່ໄດ້ເຈລະຈາ ແລະ ຕົກລົງຮ່ວມກັນໃຫ້ສຳເລັດຕາມສັນຍາຄາດໝາຍທີ່ວາງໄວ້. ຫົກ ແມ່ນສືບຕໍ່ປະຕິບັດພັດທະນາພື້ນຖານໂຄງລ່າງຄົມມະນາຄົມຂົນສົ່ງ, ລາຍລະອຽດທາງທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຈະລາຍງານຕໍ່ບັນດາທ່ານຕື່ມ. ເຈັດ ແມ່ນສືບຕໍ່ດັດສົມຈຳນວນນຳເຂົ້າ ການນຳເຂົ້າສິນຄ້າຢ່າງເຂັ້ມງວດ, ຈຳກັດສິນຄ້າຟຸມເຟືອຍ, ສິນຄ້າທີ່ພາຍໃນສາມາດຜະລິດໄດ້, ກ້າວໄປເຖິງການກຸ້ມຕົນເອງເທື່ອລະກ້າວ. ແປດ ແມ່ນຕໍ່ປັບປຸງລະບຽບການລົງທຶນທຸລະກິດໃຫ້ມີຄວາມສະດວກວ່ອງໄວ, ສຸມໃສ່ຕາມໂຄງການທີ່ໄດ້ຮັບອະນຸມັດ, ໂຄງການໃດບໍ່ມີຄວາມຄືບໜ້າ ຫຼື ມີຄວາມຫຼ້າຊ້າ, ບໍ່ປະຕິບັດຕາມ ກະທົບອັນໜັກໜ່ວງຕໍ່ສິ່ງແວດລ້ອມສັງຄົມ ແມ່ນຈະປະຕິບັດມາດຕະການເດັດຂາດ ໂດຍການຍົກເລີກ ຫຼື ຖອນໂຄງການຄືນ. ເກົ້າ ແມ່ນຄຸ້ມຄອງການຂຸດຄົ້ນປຸງແຕ່ງແຮ່ທາດ ເປັນຕົ້ນແຮ່ຄຳ, ແຮ່ຫາຍາກ, ເກືອໂປຕັດ ແລະ ອື່ນໆ ໃຫ້ຮັດກຸມເຂັ້ມງວດ, ທັງຮີບຮ້ອນປະຕິບັດນະໂຍບາຍຕົວຈິງໃນການສ້າງໂຮງງານປຸງແຕ່ງສຳເລັດຮູບຢູ່ພາຍໃນພວກເຮົາ. 10 ແມ່ນສຸມໃສ່ແກ້ໄຂສະພາບການຂາດແຄນໄຟ ໂດຍເລັ່ງໃສ່ສ້າງພະລັງງານແສງຕາເວັນ, ເສີມໃສ່ສະຖານີໄຟຟ້າຈຸດທີ່ໂຄງການທີ່ໄດ້ຮັບອະນຸມັດໃຫ້ເລັ່ງກໍ່ສ້າງສຳເລັດຕາມແຜນການ. 11 ແມ່ນສົ່ງເສີມການຜະລິດກະສິກຳເພື່ອຄ້ຳປະກັນສະບຽງອາຫານ, ຜະລິດສິນຄ້າກະສິກຳເພື່ອທົດແທນການນຳເຂົ້າ ແລະ ສົ່ງອອກ. ໂດຍສືບຕໍ່ສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງໃຫ້ແຂງແຮງກວ່າເກົ່າ. 12 ແມ່ນປະຕິຮູບບັນດາວິສາຫະກິດໃຫຍ່ໃຫ້ສຳເລັດຕາມແຜນ.